ຕົວບັກໃຫຍ່ເລີຍ ມັນກໍຍັງເຂົ້າ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ກະໄປຊິໄປຫາລັດເສົາພີ່ນ້ອງ ໄປພຸ້ນແຫຼະໝ່ອງເກົ່າ ແຕ່ວ່າບໍ່ໄດ້ເອົາລົດໄປ ໄດ້ໄປທາງນີ້ ເພາະວ່າໄປຕະຫຼອດນະ. ໄປຫາເກັບມະມ່ວງມາເຮືອນສາວຜູ້ໄທນ້ອຍເລີຍ ເຫັນວ່າເຢັບມະມ່ວງຍັດໂບກພີ່ນ້ອງເອີຍ. ຂ້ອຍກໍເຈັບຄໍ ຫຼາຍມື້ແລ້ວບໍ່ໄດ້ໄປທາງ ພະເຈົ້າກໍບໍ່ສຳບາຍຄໍນີ້ແດ່ພີ່ນ້ອງເອີຍ. ເຮົາກໍເລີ່ມໄຄໆແດ່ ແມ່ກໍເມື່ອຍ ຫາກະໄຄແດ່ ແມ່ກໍ ຊີວິດຄົນເຮົາແນວນີ້ແຫຼະພີ່ນ້ອງເອີຍ. ປາສະຈາກບໍ່ໄດ້ ໂລກໄພໄຂ້ເຈັບ ເປັນໄປລະ ເບິ່ງດຽວແຫຼະ ກະ ຂ້ອຍກະບໍ່ໄດ້ໄປທາງເລີ ຢູ່ເອົາລູກນະ ເພາະວ່າແມ່ເມື່ອຍແດ່ ກະບໍ່ມີຜູ້ເອົາລູກແຫຼະ ວ່າຢູ່ເຮືອນກະສອງຄົນໜຶ່ງ ສາມທັງລູກນະ. ມື້ນີ້ຖາມວ່າແມ່ວ່າໄຄແດ່ ແລ້ວກະຊິອອກໄປຫາຄົບຫາກິນພີ່ນ້ອງເອີຍ ຫາລັດເສົາເບິ່ງກ່ອນ. ໄປພີ່ນ້ອງເອີຍ ຕິດຕາມຮັບຊົມນຳດຽວ ວ່າໄດ້ຫຼືບໍ່ກະໄປເບິ່ງນຳດຽວນີ້ແຫຼະ. ເລາະເບິ່ງນົກກໍຫຼິ້ນອີກຄືເກົ່າເລີຍພີ່ນ້ອງເອີຍ. ຈັກໄປເລີຄາບ ແລ້ວຄາບໄກ່ເດ້ພີ່ນ້ອງເອີຍ. ໂອ້ ໄປເບິ່ງນຳດຽວເດີ ແລ້ວຄາບໄກ່ພີ່ນ້ອງ. ມັນໄປວິລອດພີ່ນ້ອງເອີຍ ຍ່າງບໍ່ໄດ້ທັນນະ ມັນກໍເລີຍປະນະ. ໄກ່ກະໄກ່ນ້ອຍ ເກັ່ງອີ່ຫຼີແລ້ວນີ້. ປາດໂທ້ ຈັກໄກ່ເພິ່ນເລີຍ ກຳລັງໝົດທັງໂຫພີ່ນ້ອງ. ໄກ່ນ້ອຍກຳລັງໝົດທັງໂຫ ໂຫມັນເບິດເລີຍ ຍັງແຕ່ກະໂຕມັນ ເຫັນມັນບິນມານີ້ລະ ຄືຊິແມ່ນເອົາໄປວິລອດແລ້ວມັນໜັກເດ້. ປະພີ່ນ້ອງເອີຍ ບິນໄປພຸ້ນລະ ແລ້ວໂຕໃຫຍ່ເດ້ພີ່ນ້ອງເອີຍ. ໄປ ບາດນີ້ໄປຕໍ່ພີ່ນ້ອງ. ແລ້ວສັດເມົາເດ້ພີ່ນ້ອງເອີຍ ໃຫຍ່ກະໃຫຍ່ຊ່ຳແລ້ວສັດຄືຫຸງເນາະ ລຸ້ນໜຶ່ງຊະ ໂອ້ ເຍອະອີ່ຫຼີ. ເລາະຂຶ້ນໄປຮອດໝ່ອງຄ່ອຍຂຶ້ນພຸ້ນແຫຼະ ຄັນມັນຮອດກໍໄດ້. ມາເກັບມະມ່ວງໃຫ້ລູກສາວພີ່ນ້ອງ ລູກສາວເຍອະແທ້ດາຍນີ້ໄດ໋ ກິນກັບເຂົ້າ ກິນກັບເຂົ້າເພິ່ນວ່າ. ນີ້ ໂຕແຕະ ຊຸກເລີຍພີ່ນ້ອງເອີຍ. ໂອ້ ຫຼາຍໜ່ວຍເຕີບເນາະ. ນີ້ ໜ່ວຍນີ້ຍັງແຕ່ໂຄເລີງ ນີ້ ໂອ້ ມາເບິ່ງໜອງນີ້ກ່ອນ ຢ້ຽມເບິ່ງໜອງຍາງກ່ອນພີ່ນ້ອງ. ມີ ມາສວາຍເພິ່ນບໍ່ເນາະ. ໄປ ໜອງສຸດທ້າຍ ແລ້ວກໍໄປຈອບໄກ່ເລີຍ. ນ້ຳແຫ້ງໝົດແລ້ວພີ່ນ້ອງ ບໍ່ເຫັນຈັກໂຕ. ໄປ ອັນນີ້ນົກກອດໄກ່ເພິ່ນວ່າ ກໍເລີຍເຫັນໄດ້. ແຫ້ງໄວອີ່ຫຼີນ້ຳນີ້ ພິລຶກພິໂລ. ຕອນນີ້ຂ້ອຍກະເລາະອອກມາທົ່ງເລີຍພີ່ນ້ອງ ເຫັນນ້ອງຍ່າງກຳລັງກິນປາຢູ່ພີ່ນ້ອງ. ພີ່ນ້ອງ ຂາວໆນະ ດຽວຂ້ອຍຍິງກ່ອນພີ່ນ້ອງ. ແຈ່ມພີ່ນ້ອງ ໄດ້ແລ້ວໂຕໜຶ່ງ ໄດ້ນ້ອງຍ່າງ ຫາຍິງນົກກົດນະ. ມາແລ້ວພີ່ນ້ອງ ໄດ້ໂຕໜຶ່ງແລ້ວ. ແຈ່ມໆ FC ນີ້ ໂຕບັກໃຫຍ່ເລີຍ ມັນກໍຍັງເຂົ້າ ນີ້ຜ່ານນົກເຈົ້ານົກຍ່າງແລ້ວອັນນີ້ນະ. ໄປ ບາດນີ້ພີ່ນ້ອງ ເລາະມານະ ມະມ່ວງກໍໄດ້ຫຼາຍເຕີບເດ້ ມາຕອນລູກສາວກະ ນີ້ ໄດ້ຖົງຢາງໜຶ່ງ. ຕອນນີ້ກໍມາເທີນເລີຍພີ່ນ້ອງ ມະມ່ວງກໍຫຼາຍເຕີບ ມາລະມາ ນີ້ມາເອົາມະມ່ວງພີ້ ຂາຍດູຖົງນະ ຂາຍດູ ຂາຍດູລະ. ມາຈີ່ນົກກັນພີ່ນ້ອງເອີຍ ນີ້ກໍໄດ້ດອກຂົນນົກແລ້ວແລ້ວເດ້. ລວກແລ້ວເຮົາກໍມາຈີ່. ໂອ້ຍ ມາ ປູກຊ້ຳ. ຜັກແລ້ວພີ່ນ້ອງເອີຍ ຕາມດ້ວຍຫົວຂ່າ. ອົບເຮົາມີບໍ່? ດຽວອົບຈັດເຮີ ສຸມໄຟເຮົາບາດນີ້ ອີກ 15 ນາທີສຸກ. ຕອນນີ້ກໍຄືໄດ້ຍິນສຽງຊອດໆແລ້ວພີ່ນ້ອງ. ໂອ້ ປາດໂທ້ ໂທ້ ໂທ້ ໂທ້. ໂອ້ຍ ຊິເຄີກະເຊີເບີມັນ. ປາດໂທ້ ອົບ ພີ່ນ້ອງເອີຍ. ເລີຍມີກົກມັງກຮູດກໍເອົາມາເຮີແດ່ ຢາກໄດ້ເບີມັນມາເຊີນີ້ ສົງໄສຊິຫອມ. ອົບ ມາຕອນນີ້ເຊີນ້ຳແຫ້ງຄັກເລີຍພີ່ນ້ອງ. ມາບາດນີ້ ກິ່ນຄວາມຫອມມັນນີ້ລອຍເຮົາຫູດັງແລ້ວ. ມາຊິມເບິ່ງກ່ອນ. ໂອ້ ເຈັງ. ເອົາລູກໂດດລົງນຳ. ຕັບມັນຈະໄວ້ໃຫ້ລູກສາວໄດ້. ມາ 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 ພີ່ນ້ອງເອີຍ ກິນເຂົ້າທ່ຽງນຳບ່າວພະມ້ານະບາດນີ້. ອົບນົກງາມ. ກິນເຂົ້າແລ້ວແມ່ ມາເດີລະ ກິນເຂົ້າລະ. ໄອ້ນ້ອຍເພິ່ນກໍນອນແລ້ວ. ກິນເຂົ້າກິນນ້ຳໄປເລີຍກະແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄແຫຼະ ຄລິບນີ້ຂ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາໃຫ້ກຳລັງໃຈ ແລະກໍຕິດຕາມ ແລະກໍຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.